ແຕ່ຢູ່ເມືອງລາວເຮົາກໍຮູ້ແຕ່ເດັກນ້ອຍສອງຄົນນີ້ ຮູ້ແຕ່ນາງເຢັນກັບໝໍພິນເທົ່ານັ້ນ. ເພັນ ບັກເພັນ. ເພັນ ເທົ່ານັ້ນ. ກໍຄືວ່າແຫຼະ ຕອນເຮົາກໍມີແຕ່ໄປຮຽນຢູ່ເດ້ ບໍ່ໄດ້ຄ່ອຍຢູ່. 70 ແລ້ວເຮົາກໍອອກໜີເລີຍເດ້. ອອກໄປຮຽນຢູ່ເມືອງໄທແຫຼະ ຈົນເມືອງລາວແຕກ. ຫົວແຕ່ບັກເພັນກັບບັກໃຫຍ່ໄປນຳກັນແຫຼະ. ເພິ່ນຊິພາກັນຂ້າມຂອງເດ້. ແມ່ນຊະບໍ? ຈ້າງໃຫ້ມາແລ້ວ ໃຫ້ມາກັບສາວດວງຈັນ. ລູກແມ່ຍາວຽງຫັ້ນເດ້ແດງ. ບໍ່ຈື່ດອກ. ລູກແມ່ຍາວຽງ ສະຫວັນນະເຂດແຫຼະ. ກໍຍັງວ່າບໍ່ຄ່ອຍໄດ້ຢູ່ ກໍຍັງວ່າບໍ່ຄ່ອຍໄດ້ຢູ່. ຂະໜາດເມືອງສະຫວັນນະເຂດກໍຍັງບໍ່ຮູ້ຊ້ຳ. ແມ່ນາງວຽງແກ້ວ ແມ່ສາວສາຍແກ້ວ. ບໍ່ຮູ້ ບໍ່ໄດ້ຮູ້ຫຍັງໄດ້ຢູ່ເມືອງລາວ. ມັນບໍ່ຄ່ອຍໄດ້ຢູ່ຫັ້ນນະ. ກໍຊິແມ່ນຫັ້ນແຫຼະ ຊ່ຳເບີລັບກໍຄືບ້ານແກ້ງກອກຫັ້ນແຫຼະ. ນັກເວົ້າຜູ້ໃດກໍຍັງບໍ່ຈັກ ເຂົາບໍ່ໄດ້ຢູ່. ໃຫຍ່ຂຶ້ນມາແລ້ວກໍໄປຫາປວງຢູ່ທາງໃດພຸ້ນ. ເຮັດໃດຈັ່ງວ່າສອງຄົນເພິ່ນຊິພາກັນຂ້າມ ກິໃຫຍ່ ເຮັດໃດຈັ່ງວ່າເພິ່ນຊິຂ້າມຈັ່ງຊັ້ນ? ເພິ່ນຊິພາກັນຂ້າມ ໄປໃສກໍໄປກໍບໍ່ວິດ. ບັກເພັນຫັ້ນ ຕົວເອງຫັ້ນວ່າຈັ່ງຊີ້ ບັກເພັນນີ້ ຖ້າອັນໃຫ້ມັນບວດນຳພໍ່ມັນສາກ່ອນຈັ່ງຊີ້ ໃຫ້ມັນໄປ ບັດແລ້ວເພິ່ນຊິສົ່ງມັນໄປກ່ອນຫັ້ນນະ. ໄປບໍ່ວິດ ຫຼົບຄືນມາ. ຈົນໄດ້ບວດໃຫ້ແລ້ວ ບວດນຳພໍ່ມັນແລ້ວໄດ້ ສົ່ງບັດນີ້ລິບປິ້ງບັດນີ້. ບັກໃຫຍ່ກໍຈັກໄປທາງໃດ ບ່າວເພັນກໍຈັກໄປທາງໃດບັດນີ້. ເພາະວ່າບັດໄປຝຣັ່ງແລ້ວໄປເວົ້າກັນແລ້ວພາກັນຫົວແຫຼະ ຊຸມເພິ່ນ. ມື້ຄວາມຫັ້ນ ແທ້ຈິງຄວາມຢູ່ວຽງກໍໄດ້ ເຮົາກໍມີລູກນ້ອງຢູ່ເດ້. ມີລູກນ້ອງຢູ່ວຽງ ບໍ່ທັນຄິດຢາກຄວາມນະ. ບັດແລ້ວແມ່ຜູ້ນີ້ໄປວ່າ ມີທະຫານມາແລ້ວເດີ ເພາະວ່າເພິ່ນສົ່ງທະຫານໄປ 130 ກວ່າຄົນເດ້. ມື້ຄວາມ ເອົາທະຫານມາຮັບ ຫັ້ນແຫຼະ ອອກມາກໍອອກມາເລີຍນະ ໄຄແຕ່ບໍ່ຢູ່ເດ້. ແຕ່ກີ້ວ່າຊິຢູ່ຫັ້ນນະ ພໍດີລົງມາຮອດສະຫວັນແລ້ວກໍ ເພາະວ່າກໍມີແຕ່ໄປຫາແມ່ຄາວໜຶ່ງ ລົມກັນໜ້ອຍໜຶ່ງ ກໍພາສະໝອນອອກເລີຍແລ້ວນະ. ມື້ອອກຫັ້ນໃສ່ຊຸດທະຫານອ້າຍນ້ອງເຕັມຍົດເດ້ຫັ້ນ. ໄປກໍໄປພໍ້ແກ້ວເຂົາເຈົ້ານັ່ງຢູ່ໃນອັນບ້ານອັນໜອງໂກມ ສີ່ຄົນ. ທະຫານແກ້ວເວັດນ້ຳເໜືອອີ່ຫຼີນີ້ເດ້. ເນາະໝໍເນາະ ຕອນເຮົາອອກຈາກໜອງໂກມຫັ້ນນະ ທະຫານແກ້ວສີ່ຄົນມານັ່ງຢູ່ໃນຫັ້ນ ກໍຍ່າງອອກໄປ ເຂົາກໍຮູ້ເດ້ວ່າຂ້າມທົ່ງຫັ້ນໄປແມ່ນບ້ານປະຕິການ.